ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ຊາວອອສເຕຣເລຍຫຼາຍຄົນທີ່ໄດ້ຮັບການຊ່ວຍເຫຼືອລາຍໄດ້ໃນຕອນນີ້ ກຳລັງປະເຊີນກັບຄວາມກົດດັນເລື່ອງການເຊົ່າເຮືອນທີ່ຮ້າຍແຮງ ຫຼື ບໍ່ສາມາດຈ່າຍຄ່າເຊົ່າໄດ້ ໃນທຸກເມືອງຫຼວງ ແລະ ສູນກາງພູມິພາກທີ່ສຳຄັນໃນປະເທດ. ລາຍງານໃໝ່ຂອງກຸ່ມສະໜັບສະໜູນທີ່ຢູ່ອາໄສ Everybody's Home ອະທິບາຍວ່າ ບັນຫານີ້ສ່ວນຫຼາຍຖືກຂັບເຄື່ອນໂດຍການເພີ່ມຂຶ້ນຂອງຄ່າເຊົ່າເຮືອນ ແລະ ການຂັບໄລ່ທີ່ບໍ່ມີເຫດຜົນ ຫຼື no grounds evictions ແລະ ກຳລັງຮຽກຮ້ອງໃຫ້ມີການປະຕິຮູບຢ່າງຮີບດ່ວນ. ຮັນນາ ຄວອນ ລາຍງານ. ການເພີ່ມຂຶ້ນຂອງຄ່າເຊົ່າເຮືອນໄດ້ບັງຄັບໃຫ້ ເຄດລິນ ຜູ້ທີ່ຕ້ອງເພິ່ງເງິນດູແລຄວາມພິການ ຫຼື Disability Support Pension ໃຫ້ຍ້າຍທີ່ຢູ່ເລື້ອຍໆ ຕະຫຼອດໄວຜູ້ໃຫຍ່ຂອງລາວ. There's so much trauma that comes with living in housing insecurity for so long that it usually ມີຄວາມເຈັບປວດຫຼາຍທີ່ມາຈາກຄວາມບໍ່ໝັ້ນຄົງຂອງທີ່ຢູ່ອາໄສເປັນເວລາດົນນານ. ຕາມປົກກະຕິແລ້ວ ມັນຈະກໍ່ໃຫ້ເກີດຄວາມເຈັບປວດທີ່ຮຸນແຮງສຳລັບຂ້ອຍ. ຕອນນີ້ນາງອາຍຸ 38 ປີ. ນາງອາໄສຢູ່ໃນເຮືອນແບ່ງເຊົ່າ ຫຼື share house ແລະ ເວົ້າວ່ານາງອາດຈະຕ້ອງເຊົ່າເຮືອນຕະຫຼອດຊີວິດ. This last move cost me two and a half grand, because being physically disabled, I just can't do a lot of the moving. ການຍ້າຍເຮືອນເທື່ອສຸດທ້າຍນີ້ໄດ້ເຮັດໃຫ້ຂ້ອຍເສຍເງິນ 2,500 ໂດລາ. ເພາະຄວາມພິການທາງຮ່າງກາຍ, ຂ້ອຍຈຶ່ງບໍ່ສາມາດຍ້າຍດ້ວຍຕົນເອງໄດ້, ເຖິງແມ່ນວ່າມີໝູ່ເພື່ອນທີ່ຊ່ວຍເຫຼືອ. ເຊັ່ນດຽວກັບ ເຄດລິນ, ຊາວອອສເຕຣເລຍຫຼາຍຄົນທີ່ເພິ່ງພາເງິນຊ່ວຍເຫຼືອຄ່າເຊົ່າເຮືອນ ຫຼື Rent Assistance ຂອງ Commonwealth ຫຼື ມີຄ່າແຮງງານຂັ້ນຕ່ຳ ກໍມີຄວາມກົດດັນຢ່າງຮຸນແຮງ. ເມສ ອາຊີຊີ ໂຄສົກຂອງ Everyone's Home ກ່າວວ່າ, ນັ້ນແມ່ນຄວາມຈິງ. ແມ່ນແຕ່ຫຼັງຈາກການປ່ຽນແປງດັດຊະນີເມື່ອບໍ່ດົນມານີ້, ຊຶ່ງໄດ້ເຫັນການເພີ່ມຂຶ້ນຂອງເງິນບຳນານຜູ້ສູງອາຍຸ ຫຼື Age Pension, Job Seeker ແລະ ເງິນບຳນານຄົນພິການ ຫຼື Disability Pension. What we found is that across Australia, there is practically no region of the country where a person on a low income ສິ່ງທີ່ພວກເຮົາພົບແມ່ນວ່າ ທົ່ວອອສເຕຣເລຍບໍ່ມີເຂດໃດທີ່ຄົນມີລາຍໄດ້ຕ່ຳຈະສາມາດຈ່າຍຄ່າເຊົ່າເຮືອນໄດ້. ຖ້າຫາກທ່ານໄດ້ເງິນຊ່ວຍເຫຼືອ Job Seeker ໃນເມືອງຫຼວງ, ຄ່າເຊົ່າເຮືອນສະເລ່ຍແມ່ນ 124 ເປີເຊັນຂອງລາຍໄດ້ຂອງທ່ານ. ສະນັ້ນ, ທ່ານຈຶ່ງບໍ່ສາມາດຈ່າຍຄ່າເຊົ່າເຮືອນໄດ້. ຖ້າທ່ານໄດ້ຮັບເງິນບຳນານຜູ້ສູງອາຍຸ ຫຼື Age Pension, Job Seeker ແລະ ເງິນບຳນານຄົນພິການ ຫຼື Disability Pension, ມັນເປັນ 90 ເປີເຊັນຂອງລາຍໄດ້ຂອງທ່ານ. ຖ້າຫາກທ່ານເຮັດວຽກເຕັມເວລາ ແລະ ທ່ານໄດ້ຮັບຄ່າຈ້າງຂັ້ນຕ່ຳ, ມັນຈະເປັນ 80 ເປີເຊັນຂອງລາຍໄດ້ຂອງທ່ານ. ສະນັ້ນ, ສິ່ງທີ່ເຮົາເຫັນກໍຄືວິກິດການດ້ານທີ່ຢູ່ອາໄສ. ເຮົາໄດ້ເຫັນມັນປີນຂຶ້ນຂັ້ນໄດຂອງລາຍໄດ້ໃນ 2-3 ປີທີ່ຜ່ານມານີ້ ແລະ ເຮົາຍັງເຫັນວ່າຜູ້ຄົນທີ່ມີລາຍໄດ້ຕ່ຳທີ່ສຸດເປັນຜູ້ທີ່ພາດໂອກາດຫຼາຍທີ່ສຸດ. ກຸ່ມນີ້ເປັນຜູ້ນຳໃນການລົນນະລົງລະດັບຊາດເພື່ອຈັດການກັບຄວາມສາມາດໃນການຈ່າຍຄ່າເຮືອນໃນອອສເຕຣເລຍ. ຕາມລາຍງານ Priced Out ຂອງເຂົາເຈົ້າເມື່ອບໍ່ດົນມານີ້, ອີງຕາມຄ່າເຊົ່າໃນເມືອງຫຼວງ, ຜູ້ທີ່ໄດ້ຮັບຄ່າຈ້າງຂັ້ນຕ່ຳຈະມີເງິນເຫຼືອຢູ່ປະມານ 25 ໂດລາຕໍ່ມື້ຫຼັງຈາກຈ່າຍຄ່າເຊົ່າເຮືອນ, ໃນຂະນະທີ່ຜູ້ທີ່ໄດ້ຮັບເງິນບຳນານຜູ້ສູງອາຍຸ ຫຼື Age Pension ແລະ ເງິນບຳນານຄົນພິການ ຫຼື Disability Pension ຈະມີເງິນເຫຼືອຢູ່ພຽງແຕ່ 8 ໂດລາຕໍ່ມື້. ແລະ ຜູ້ທີ່ຮັບ Job Seeker ອາດຈະບໍ່ມີຫຍັງເຫຼືອເລີຍ ແລະ ຕ້ອງຊອກຫາເງິນເພີ່ມອີກຫຼາຍກວ່າ 100 ໂດລາ ນອກເໜືອໄປຈາກລາຍໄດ້ຂອງເຂົາເຈົ້າ. ຢູ່ນອກເມືອງຫຼວງ, ເຂດທີ່ມີລາຄາແພງທີ່ສຸດແມ່ນ Gold Coast, Sunshine Coast, Wollongong ແລະ ພາກເໜືອຂອງ Western Australia. ດ້ວຍວ່າມີຫຼາຍຄົນຮັບເງິນຊ່ວຍເຫຼືອຈາກ Centrelink ຫຼື ຄ່າແຮງງານຂັ້ນຕ່ຳໃນເຂດເຫຼົ່ານັ້ນ, ພວກເຂົາຕ້ອງໃຊ້ເງິນຢ່າງໜ້ອຍເຄິ່ງໜຶ່ງຂອງລາຍໄດ້ຂອງເຂົາເຈົ້າໃນການເຊົ່າເຮືອນ. Christine O'Connell ໂຄສົກຂອງສູນຕໍ່ຕ້ານຄວາມຍາກຈົນ ຫຼື Anti-Poverty Centre ກ່າວວ່າ, ມັນເປັນເລື່ອງທີ່ນາງຄຸ້ນເຄີຍຫຼາຍ. We know that welfare recipients have been struggling in the private rental market for a long time, and we've also seen that get severely worse. ພວກເຮົາຮູ້ວ່າມີຜູ້ຮັບເງິນສະຫວັດດີການໄດ້ດີ້ນລົນຢູ່ໃນຕະຫຼາດການເຊົ່າເຮືອນເອກະຊົນມາເປັນເວລາດົນນານ ແລະ ພວກເຮົາພົບວ່າມັນຮ້າຍແຮງຂຶ້ນໃນປີ ຫຼື 2 ປີທີ່ຜ່ານມານີ້ ແລະ ໃນຈຸດນີ້ຫຼາຍຄົນກຳລັງຮອດຂີດຕ່ຳສຸດ ແລະ ຈົບລົງໂດຍການບໍ່ມີບ້ານເຮືອນເລີຍ ເພາະສະພາບການທີ່ຮ້າຍແຮງທີ່ເກີດຂຶ້ນ. ຜ ຜູ້ສະໜັບສະໜູນກ່າວວ່າ ຈຳເປັນຕ້ອງມີມາດຕະການຫຼາຍຢ່າງເພື່ອແກ້ໄຂບັນຫານີ້, ຮວມທັງການເພີ່ມອັດຕາການຈ່າຍເງິນສະໜັບສະໜູນລາຍໄດ້, ພ້ອມທັງການປົກປ້ອງຜູ້ເຊົ່າທີ່ສອດຄ່ອງກັນທົ່ວປະເທດ, ປະຕິຮູບພາສີ ແລະ ມີທີ່ຢູ່ອາໄສສັງຄົມ ຫຼື social housing ຫຼາຍຂຶ້ນ. Harry Milward ເລຂາທິການທົ່ວໄປຂອງ Renters and Housing Union. Raising welfare to a livable amount would be a great start in reducing the cost of living crisis. ການເພີ່ມສະຫວັດດີການໃຫ້ຢູ່ໃນລະດັບພໍຢູ່ໄດ້ ຈະເປັນການເລີ່ມຕົ້ນທີ່ດີໃນການຫຼຸດຜ່ອນວິກິດຄ່າຄອງຊີບ. ຂ້າພະເຈົ້າຄິດວ່າພວກເຮົາຢາກເຫັນການສ້າງ ຫຼື ການຊື້ທີ່ຢູ່ອາໄສສາທາລະນະ ຈົນກວ່າບໍ່ມີຄວາມຈຳເປັນອີກຕໍ່ໄປ. ຕາບໃດທີ່ຍັງມີຄົນຢູ່ໃນລາຍຊື່ຂອງການລໍຖ້າບ້ານເຮືອນສາທາລະນະ, ນັ້ນກໍຍັງເປັນບັນຫາ. ຂ້າພະເຈົ້າຄິດວ່າການຮັບຮູ້ບ້ານເຮືອນວ່າເປັນສິດທິມະນຸດຊົນ, ຄວາມຕ້ອງການທີ່ພັກອາໄສເປັນສິດທິມະນຸດຊົນ. ມິສເຕີ Milward ກ່າວວ່າຍັງມີຂໍ້ຄວນພິຈາລະນາອື່ນໆອີກເຊັ່ນກັນ. I think that Everybody's Home have the broad strokes right. There's a lot that we would agree with. ຂ້ອຍວ່າຄວາມຄິດສ່ວນໃຫຍ່ຂອງ Everyone's Home ແມ່ນຖືກຕ້ອງ. ມີຫຼາຍຢ່າງທີ່ເຮົາຈະເຫັນພ້ອມໃນເລື່ອງນີ້. ຂ້ອຍຄິດວ່າເຂົາເຈົ້າອາດກະຕືລືລົ້ນເກີນໄປທີ່ຈະຮັບເອົາບ້ານເຮືອນຂອງຊຸມຊົນ ຫຼື community housing ແທນທີ່ຈະສ້າງບ້ານເຮືອນສາທາລະນະ ຫຼື public housing. ບ້ານເຮືອນສາທາລະນະມີລາຄາຖືກກວ່າ ແລະ ມີການປົກປ້ອງຫຼາຍກວ່າສຳລັບຜູ້ຄົນ. ມັນມີສັນຍາເຊົ່າທີ່ຍາວນານກວ່າ. ລັດຖະບານກາງກ່າວວ່າ ມີຄວາມທະເຍີທະຍານທີ່ຈະສົ່ງເສີມການສ້າງບ້ານເຮືອນ 13,700 ຫຼັງ ຜ່ານກອງທຶນ Housing Australia Future Fund. ແຕ່ນາຍົກລັດຖະມົນຕີ Anthony Albanese ສະແດງຄວາມບໍ່ພໍໃຈທີ່ໂຄງການຊ່ວຍເຫຼືອເພື່ອຊື້ ຫຼື Help to Buy Scheme ຍັງຄົງເປັນບັນຫາທາງການເມືອງຢູ່. What the Greens are doing is that they defer votes on things. What that's done is defer ສິ່ງທີ່ພັກ Greens ກຳລັງເຮັດກໍຄື ເຂົາເຈົ້າເລື່ອນການອອກສຽງໃນເລື່ອງຕ່າງໆ. ສິ່ງທີ່ໄດ້ເຮັດຄືການເລື່ອນການເປີດໂຄງການບ້ານເຮືອນສາທາລະນະ, ຊຶ່ງແມ່ນສິ່ງທີ່ເຮົາຕ້ອງການ. ພວກເຮົາໄດ້ປະກາດວ່າຈະສ້າງເຮືອນ 13,700 ຫຼັງໃນງວດທຳອິດໃນວັນຈັນທີ່ຜ່ານມານີ້. ມັນຄວນຖືກສ້າງແລ້ວ. ຜູ້ຄົນອາດຈະໄດ້ອາໄສຢູ່ໃນທີ່ນັ້ນແລ້ວໃນຕອນນີ້ ຖ້າຫາກບໍ່ມີການຫຼິ້ນເກມທີ່ຍັງດຳເນີນຕໍ່ໄປ. ສະມາຊິກສະພາສູງ Nick McKim ຂອງພັກ Greens ກ່າວວ່າ ພັກ Labor ຕ້ອງທຳງານກັບພັກ Greens ເພື່ອໃຫ້ແນ່ໃຈວ່າກົດໝາຍຂອງເຂົາເຈົ້າຈະບໍ່ເຮັດໃຫ້ບ້ານເຮືອນມີລາຄາແພງຂຶ້ນ. Housing affordability has never been worse in Australia. Labor's legislation will actually make it worse. ຄວາມສາມາດໃນການຈ່າຍຄ່າເຮືອນບໍ່ເຄີຍຮ້າຍແຮງກວ່ານີ້ໃນອອສເຕຣເລຍ. ກົດໝາຍຂອງ Labor ຈະເຮັດໃຫ້ມັນຮ້າຍແຮງຂຶ້ນອີກ. ເຮົາບໍ່ສາມາດເຈລະຈາກັບຕົວເອງໄດ້. ພັກແຮງງານຄວນມາລົມກັນກັບເຮົາ ແລະ ພະຍາຍາມຫາທາງແກ້ໄຂວິກິດດ້ານທີ່ຢູ່ອາໄສ. ສຳລັບຄົນຢ່າງ Caitlin ການປະຕິຮູບບໍ່ສາມາດມາເຖິງໄດ້ໄວພໍ. The rent increases need to be frozen immediately. Like, the government needs to freeze rent increases. The rent keeps increasing. ການຂຶ້ນຄ່າເຊົ່າເຮືອນຕ້ອງຖືກລະງັບທັນທີ. ລັດຖະບານຕ້ອງຢຸດການເພີ່ມຄ່າເຊົ່າເຮືອນ. ຄ່າເຊົ່າເຮືອນເພີ່ມຂຶ້ນເລື້ອຍໆ ໃນຂະນະທີ່ຄຸນນະພາບຂອງເຮືອນທີ່ຂ້ອຍອາໄສຢູ່ຍັງບໍ່ເພີ່ມຂຶ້ນ. ສະນັ້ນ, ຂ້ອຍບໍ່ໄດ້ອາໄສຢູ່ໃນບ່ອນທີ່ດີກວ່າເມື່ອຕອນ 6 ເດືອນກ່ອນ ແລະ ເພື່ອນບ້ານຂອງຂ້ອຍກໍຄືກັນ. ມີສິ່ງອຳນວຍຄວາມສະດວກຫຼາຍຢ່າງທີ່ບໍ່ໄດ້ມາກັບການເຊົ່າ. ມັນຄືກັບວ່າບໍ່ມີຫຍັງດີຂຶ້ນ. ການສ້ອມແປງຖືກລະເລີຍ. ຄຳຂໍຮ້ອງເລື່ອງການບຳລຸງຮັກສາຈະບໍ່ຖືກເອົາໃຈໃສ່, ແຕ່ຄ່າເຊົ່າເຮືອນຍັງເພີ່ມຂຶ້ນເລື້ອຍໆ ແລະ ນັ້ນມັນບໍ່ຍຸຕິທຳ. ເນື້ອເລື່ອງໂດຍ Hannah Kwan ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.